ສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເອົາລະທຸກຄົນເນາະ ເປັນລຸກເດືອດເປັນໄຟໃນໂລກໂຊຊຽວທາງຝັ່ງຂະເໝນທຸກຄົນເນາະ, ເຊິ່ງປະຊາຊົນບໍ່ມີໃຜເຊື່ອເນາະ. ຫຼັງຈາກທັງທີ່ວ່າລັດຖະບານເນາະ ສັ່ງໃຫ້ປະຊາຊົນກັບເຂົ້າມາພື້ນທີ່ ກັບເຂົ້າປະເທດໄດ້ ແຕ່ວ່າຫຼັງຈາກທີ່ປະຊາຊົນເນາະ ກັບມາພື້ນທີ່ໄດ້ ແຕ່ວ່າໄຮ້ທີ່ພັກອາໄສ ໄຮ້ທີ່ຢູ່ເນາະ ໄຮ້ທີ່ເພິ່ງເນາະທຸກຄົນເນາະ. ເພາະວ່າຫຍັງ? ເພາະວ່າດິນແດນທີ່ວ່າເຄີຍເປັນຂອງໄທມາກ່ອນຫັ້ນນະເນາະ ດຽວນີ້ປະເທດໄທ ທາງທະຫານໄທເນາະ ເພິ່ນຍຶດເອົາໄປຄອບຄອງຄືເກົ່າເນາະ ເພິ່ນຍຶດຄືນແລ້ວເນາະ ເຮັດໃຫ້ປະຊາຊົນທີ່ວ່າຢູ່ໃນເຂດໂຕນັ້ນຫັ້ນນະເນາະ ເປັນເຮືອນຊານບ້ານຊ່ອງເນາະ ເຖິງວ່າຈະກັບເຂົ້າມາໄດ້ເນາະ ແຕ່ວ່າໄຮ້ທີ່ເພິ່ງ ໄຮ້ທີ່ຢູ່ທຸກຄົນ ເຂົ້າມາເນາະ ເຂົ້າໄປເຮືອນ ຕາມທີ່ຕິ່ງເຫັນໂລກໂຊຊຽວເພິ່ນເອົາລົງຫັ້ນນະເນາະ ຊາວຂະເໝນຫັ້ນແຫຼະ ເຂົ້າເນາະທຸກຄົນ ເຂົ້າສານນະ ເອົາມາກິນກໍບໍ່ພໍເນາະ ຈົນຂໍຮ້ອງລັດຖະບານໃຫ້ຊ່ວຍ ແຕ່ວ່ານາຍົກວຸ້ນຫັ້ນນະທຸກຄົນ ໃຫ້ປະກາດໃຫ້ປະຊາຊົນເນາະ ຢູ່ໃນພື້ນທີ່ນັ້ນໃຫ້ຊ່ວຍເຫຼືອຕົວເອງ. ເພາະວ່າຫຍັງ? ເພາະວ່ານາຍົກວຸ້ນເສັ້ນບໍ່ໄດ້ສົນໃຈເນາະທຸກຄົນເນາະ. ຕິ່ງກໍເປັນຕາສົງສານເລີຍທຸກຄົນເນາະ ກັບມາຄືນເຂົ້າມາປະເທດເນາະ ຫວັງຈະຢູ່ເຮືອນຢູ່ຊານ ແຕ່ວ່າບໍ່ມີເຮືອນຊານໃຫ້ຢູ່ ເພາະວ່າປະເທດໄທເນາະ ເອົາອັນເຫຼັກໜາມຫັ້ນນະເນາະ ກັ້ນເອົາທີ່ເປັນຊາຍແດນຂອງຄົນໄທ ດິນແດນຂອງປະເທດໄທນະ ເອົາຄືນເນາະ ປັກທຸງຊາດ ປັກທຸງໄທຂຶ້ນເລີຍນະທຸກຄົນເນາະ ໄຮ້ທີ່ຢູ່ເນາະທຸກຄົນເນາະ. ແລ້ວກໍມີຊາວບ້ານຈຳນວນໜຶ່ງທຸກຄົນລຸກຂຶ້ນມາເນາະ ຂຶ້ນມາຕອບໂຕ້ຖາມຄືນນາຍົກວຸ້ນເນາະວ່າ ຫຼັງຈາກນາຍົກວຸ້ນເສັ້ນ ຫຼືວ່ານາຍົກຂອງປະເທດຂະເໝນຫັ້ນແຫຼະເນາະ ປະກາດວ່າໃຫ້ປະຊາຊົນ ພໍ່ແມ່ພີ່ນ້ອງເນາະ ໃຫ້ເຊື່ອໝັ້ນໃນການນຳຂອງເພິ່ນເນາະ ເພາະວ່າເພິ່ນຈະຍາດເອົາດິນແດນທີ່ເຄີຍເປັນຂອງຂະເໝນຄືນມາ ເພາະວ່າດຽວນີ້ກໍຫຼາຍພື້ນທີ່ເນາະ ທີ່ວ່າທາງຝັ່ງໄທໄດ້ຍຶດເຂົ້າໄປເນາະ ຈະມີຫຼາຍບ່ອນເນາະ ຈະເປັນປາສາດຕາຄວາຍ ຈະເປັນອີ່ຫຍັງອີ່ຫຍັງຫຼາຍບ່ອນຫັ້ນແຫຼະ ທີ່ວ່າເຄີຍເປັນຂອງປະເທດໄທຫັ້ນເນາະ ເພິ່ນຍຶດຄືນໄປແລ້ວຫັ້ນນະ. ນາຍົກເພິ່ນວ່າຈະຍຶດຄືນມາ ແຕ່ວ່າປະຊາຊົນບໍ່ເຊື່ອເນາະ ເພາະວ່າຫຼອກທະຫານເນາະ ໄປຕຸຍຫຼາຍຄົນ ຕຸຍເປັນປຸຍເປັນຫຍັງໄປ ແລ້ວບໍ່ເກັບສົບນະ ບໍ່ເກັບຮ່າງກັບຄືນມາເນາະ ກໍເລີຍວ່າເຮັດໃຫ້ປະຊາຊົນເດືອດຮ້ອນ ຕາມຫາຮ່າງສາມີ ຫຼືວ່າຮ່າງຄອບຄົວຜູ້ເປັນພໍ່ເນາະ ບໍ່ເຫັນ ກໍເລີຍວ່າພາກັນປະທ້ວງທຸກຄົນເນາະ. ປະທ້ວງແລ້ວນາຍົກເພິ່ນບອກວ່າບໍ່ໃຫ້ຖາມນາຍົກເນາະວ່າໄດ້ເສຍດິນແດນບ່ອນໃດແດ່ ໃຫ້ຝັ່ງໄທເນາະ ຫຼືວ່າທະຫານຕຸຍຈັກຄົນ ບໍ່ໃຫ້ຖາມເນາະ. ແລ້ວກໍດຽວນີ້ຫັ້ນຢຸດຍິງ ແຕ່ວ່າບໍ່ໄດ້ໝາຍເຖິງ ບໍ່ໄດ້ໝາຍຄວາມວ່າຈະຍອມແພ້ທຸກຄົນເນາະ. ຕິ່ງມີຄລິບ ເຮົາໄປຟັງຄລິບພ້ອມກັນເລີຍ. កន្លែងណាបាត់កន្លែងណាបាន ខ្ញុំសូមឲ្យបងប្អូនជឿទុកចិត្តតែមួយគត់ យី សម្ដេចបបរធិបតី កុំឲ្យសួរយ៉ាងម៉េច ហើយកងទ័ពថៃនេះ បានកាន់កាប់ប្រាសាទតាក្របី ប្រាសាទតាមាន់តូចតាមាន់ធំ ប្រាសាទខ្នា ភ្នំ350 បឹងត្រកួន ជាន់តែ វាឥន្ទ្រី ភ្នំទ្រប ភូមិជោគជ័យ ភូមិព្រៃច័ន្ទ ត្រូវបានកងទ័ពថៃកាន់កាប់។ បបរធិបតីយ៉ាងម៉េច បើដឹកនាំទាំងឪទាំងកូន ដឹកនាំយូរៗទៅ បែរជាសមរភូមិសង្គ្រាម21ថ្ងៃ បាត់ទឹកដីអស់លីងហ្នឹង។ មានហ៊ុនសែននិងហ៊ុនម៉ាណែតធ្វើឲ្យប្រទេសជាតិមានសង្គ្រាម បើអត់ហ៊ុនសែនទើបសន្តិភាពមានយ៉ាងពិតប្រាកដ។ ហើយបងប្អូនចងចាំឲ្យច្បាស់ណា ប្រសិនបើបងប្អូនចង់ផ្លាស់ប្ដូររបបផ្ដាច់ការដោយការប្ដូរស្លឹកឆ្នោតទៅរួចទេ ហើយខ្ញុំសូមអំពាវនាវដល់បងប្អូនកងទ័ពទាំងអស់ ឈប់ច្បាំងតាមព្រំដែនទៅ។ បើសិនជាបងប្អូនច្បាំងនឹងគឺការពារអំណាចឲ្យហ៊ុនសែនទេ បងប្អូនអត់មានគ្រាប់បាញ់តគេទេ ពីព្រោះទាហានតាមជួរមុខមួយចំនួនតាមព្រំដែនឆាតមកប្រាប់ថា ទាហានសុំគ្រាប់ឬក៏សភាវុធថែបន្ថែមនឹងកងទ័ពជំនួយតែអត់មានទេ។ ហើយបើបងប្អូនទៅតទល់ជាមួយនឹងគេ មានតាំងពី sniper មានអាវុធយុទ្ធភ័ណ្ឌទំនើបទំនើប ហើយបងប្អូនមានអ្វី សូម្បីតែកៅអៅស្លៀកពាក់បងប្អូនតាមព្រំដែនអាវក្រោះនោះក៏មិនមានគ្រប់គ្រាន់ផង។ ហើយតើបងប្អូនចង់យកជីវិតទៅពលីការពារហ៊ុនសែនដល់ណាទៀត? ជម្រើសចុងក្រោយទាហាននិងប៉ូលីសដែលតាមព្រំដែន មានតែបងប្អូនចូលរួមជាមួយនឹងចលនា Gen Z របស់ប្រជាពលរដ្ឋខ្មែរនេះ ទង់ក្បាលខ្មោចបោះរួចទៅហើយ។ ហើយខ្ញុំនិយាយថា បើសិនជាខ្មែរយើងមិនទៅទាញក្បាលហ៊ុនសែនចុះចេញពីអំណាចទេ កុំសង្ឃឹមថាការពារព្រំដែនអត់បានទេ អត់ប្រយោជន៍ទេបងប្អូន។ ចង់និយាយថាវីដេអូ AI នេះ ສຸດທ້າຍປະຊາຊົນກໍພາກັນຕາສະຫວ່າງສັກທີເນາະ ຫຼັງຈາກທີ່ວ່າຖືກນາຍົກບຸນເນາະ ເປົ່າຫູເປົ່າຕາ ປິດຫູປິດຕາມາດົນເນາະ ຫຼົງເຊື່ອຄຳໂກຫົກຂອງບຸນເນາະ ເຮັດໃຫ້ຕົວເອງເດືອດຮ້ອນ ຈົນໄຮ້ທີ່ເພິ່ງ ໄຮ້ທີ່ພັກອາໄສເນາະ ເພາະວ່າມີແຕ່ສັ່ງທະຫານໄປຕຸຍ ໄປຕຸຍເທົ່ານັ້ນເນາະ ບໍ່ມີການແກ້ໄຂຢ່າງອື່ນ ບໍ່ມີການຍຸຕິເນາະ ເພາະວ່າດຽວນີ້ທາງຝັ່ງໄທກໍບໍ່ໄດ້ແບບວ່າຈະຍອມຮັບເງື່ອນໄຂໃດທັງສິ້ນເນາະ ຈະບໍ່ຍອມເຈລະຈາເນາະ ເພາະວ່າໃຫ້ໂອກາດມາແລ້ວ ແຕ່ວ່າລອບກັດເນາະທຸກຄົນເນາະ ດຽວນີ້ກໍຄືປະມານນັ້ນຫັ້ນແຫຼະເນາະ ບໍ່ຮູ້ວ່າຈະຈົບສິ້ນໃນມື້ໃດທຸກຄົນເນາະ ເພາະວ່າດຽວນີ້ທາງຝັ່ງໄທກໍໄດ້ດິນແດນເນາະ ທີ່ວ່າເຄີຍເປັນຂອງປະເທດໄທຫັ້ນນະ ຄືນໄປແລ້ວເນາະ ແຕ່ວ່າຕິ່ງເຊື່ອວ່າທຸກຄົນເນາະ ມັນຈະບໍ່ຍຸຕິພຽງເທົ່ານີ້ເນາະ ອີກຈັກໜ່ອຍເນາະ ທາງຂະເໝນກໍຈະເຮັດສົງຄາມອີກເນາະ ເພາະວ່າຢາກໄດ້ຄືນຫັ້ນນະເນາະ ເພາະວ່າດຽວນີ້ປະເທດໄທເພິ່ນໄດ້ຍຶດໄປຄອບຄອງແລ້ວເນາະ ແຕ່ເພາະວ່າເຄີຍເປັນຂອງເພິ່ນຫັ້ນນະ ເພິ່ນກໍຍຶດໄປແລ້ວເນາະ ເຊື່ອວ່າທາງຂະເໝນຕ້ອງອີກເນາະ ຕ້ອງຈັດສົງຄາມນີ້ອີກເນາະ ບໍ່ຮູ້ວ່າໃນອະນາຄົດຂ້າງໜ້າຈະເປັນປີໃດເນາະທຸກຄົນເນາະ. ກໍເປັນຕາສົງສານຜູ້ທີ່ວ່າເນາະ ທຸກຈົນທຸກຍາກຢູ່ເຂດນັ້ນເນາະ ໂດນບຸນເປົ່າຫູເປົ່າຫາງຫຼົງເຊື່ອເນາະ ຄິດວ່າຈະຊະນະປະເທດໄທ ຈະປົກປ້ອງປະຊາຊົນໄດ້ ແຕ່ສຸດທ້າຍເນາະ ໝຸນອາບຄາບທຸກຄົນ ບໍ່ເຫຼືອຫຍັງເນາະ ຈະເປັນບ່ອນທີ່ທຳມາຫາກິນ ຈະເປັນເຮືອນຫຼັບເຮືອນນອນກໍບໍ່ມີເນາະ ຈະແກ້ໄຂແນວໃດ ເຖິງຂັ້ນແບບວ່າທະຫານຕຸຍກໍຍັງບໍ່ເກັບສົບເນາະ ບໍ່ເກັບຮ່າງກັບຄືນມາສົ່ງຄືນຄອບຄົວຫັ້ນນະ ບໍ່ມາເຮັດຕາມພິທີ ຫຼືວ່າສົ່ງກຽດ ຫຼືວ່າມອບເງິນທີ່ວ່າເງິນຊ່ວຍເຫຼືອ ເງິນອຸດໜູນນະເນາະ ບໍ່ມີເນາະ ທຽບເທົ່າປະເທດໄທບໍ່ໄດ້ເລີຍ ເພາະວ່າປະເທດໄທນະເນາະ ຈະຊ່ວຍເຫຼືອຢຽວຢາຄອບຄົວຜູ້ທີ່ຖືກສູນເສຍ ຫຼືວ່າທະຫານຜູ້ທີ່ໄປສູ້ຮົບເພື່ອປະເທດຊາດເນາະ ເພິ່ນຈະຢຽວຢາຊ່ວຍເຕັມທີ່ເນາະ ແຕ່ວ່າທາງຂະເໝນໄຮ້ທີ່ຊ່ວຍເລີຍ ເພາະວ່າບໍ່ຊ່ວຍເລີຍຫັ້ນນະເນາະ ຂໍແຕ່ວ່າເກັບຮ່າງກັບຄືນມາກໍເປັນຕາບຸນ ແລ້ວກໍຍັງບໍ່ເກັບເນາະ ຕິ່ງຄິດວ່າດຽວນີ້ຄືຈະມີຄົນອອກຕາມຫາໄປຊອກເກັບຮ່າງແລ້ວທຸກຄົນເນາະ. ເຊິ່ງຄລິບນີ້ເນາະ ທຸກຄົນມີຄວາມຄິດເຫັນໃດກໍເມັ້ນຢູ່ໃຕ້ຄລິບຕິ່ງໄດ້ເນາະ ຕິ່ງຂໍປິດຄລິບພຽງເທົ່ານີ້ເນາະ ເອົາໄວ້ພົບກັນໃນຄລິບໜ້າເດີ ກາບສະບາຍດີ.